ຫຼັງຈາກທີ່ຫຼາຍຄົນຕັ້ງຄຳຖາມວ່າ ເປັນຫຍັງທາງການລາວຄືບໍ່ອອກມາໃຫ້ຂໍ້ມູນໃດໆກ່ຽວກັບການປະທະກັນຢູ່ທີ່ແຂວງບໍ່ແກ້ວ, ກໍຄືໃນປັດຈຸບັນທາງການລາວໄດ້ອອກມາລາຍງານແລ້ວເນາະ ກໍກ່ຽວຂ້ອງກັບການປະທະກັນຢູ່ທີ່ແຂວງບໍ່ແກ້ວເນາະ, ເຊິ່ງວ່າຈະມີຫຼາຍໆສື່ຫຼາຍໆຊ່ອງທີ່ເຂົາເຈົ້າໄດ້ລາຍງານໄປແລ້ວ ແຕ່ວ່າຂໍ້ມູນກໍຍັງບໍ່ຊັດເຈນ ກໍຄືຍັງບໍ່ມີການຢືນຢັນຈາກທາງການເທື່ອແມ່ນບໍ່? ເຊິ່ງຖ້າຫາກວ່າເຮົາສັງເກດເບິ່ງແລ້ວ ການທີ່ປະທະກັນຢູ່ທີ່ແຂວງບໍ່ແກ້ວ ຫຼາຍໆຄົນກໍຕັ້ງຄຳຖາມວ່າ ເປັນຫຍັງທາງການລາວຄືບໍ່ອອກມາໃຫ້ຂໍ້ມູນກ່ຽວກັບເຫດການຄັ້ງນີ້ເນາະ? ອີກຢ່າງ ເຫດການຄັ້ງນີ້ກໍເປັນເຫດການຄັ້ງໃຫຍ່ໆ ກໍມີການພາກຊີວິດຂອງທະຫານໄປຫຼາຍຄົນ ແລ້ວກໍມີຜູ້ບາດເຈັບຫຼາຍໆຄົນເນາະ, ເຊິ່ງຫຼາຍໆຄົນກໍຕັ້ງຂໍ້ສົງໄສໄປໃນທິດທາງດຽວກັນວ່າ ເປັນຫຍັງຄືບໍ່ອອກມາຖະແຫຼງຂ່າວເນາະ, ເປັນຫຍັງຄືບໍ່ອອກມາໃຫ້ຂໍ້ມູນກັບປະຊາຊົນ ແລະ ອີກທັງກໍຍັງມີລູກປືນເນາະ ທະລຸໄປເຖິງຝັ່ງໄທເນາະ ຖືກບ້ານປະຊາຊົນ ແລະ ທາງການໄທເອງກໍໄດ້ຈັດກອງກຳລັງລາດຕະເວນຕາມຊາຍແດນເນາະ. ອັນນີ້ກໍຖືວ່າເປັນຂ່າວທີ່ເກີດມາໄດ້ 2-3 ມື້ 3-4 ມື້ແລ້ວເນາະ ຕັ້ງແຕ່ວັນທີ 3 ພຶດສະພາທີ່ຜ່ານມາແມ່ນບໍ່ທ່ານຜູ້ຊົມ? ກ່ຽວກັບເຫດການນີ້ເນາະ ທາງການລາວກໍໄດ້ອອກລາຍງານຢ່າງເປັນທາງການແລ້ວ ເພາະວ່າເຮົາໄດ້ເອົາຂໍ້ມູນມາຈາກຫຼາຍໆເພຈທີ່ເປັນເພຈທາງການຂອງລາວ ບໍ່ວ່າຈະເປັນເພຈຂ່າວເສດຖະກິດການຄ້າ ຫຼືວ່າໜັງສືພິມລາວພັດທະນາເນາະ ທີ່ເຂົາເຈົ້າໄດ້ໂພສອອກມາແລ້ວ ເຊິ່ງເປັນເພຈທາງການຂອງລາວ. ແລະ ບັດນີ້ເຮົາຈະອ່ານເນື້ອໃນຂ່າວກ່ຽວກັບການລາຍງານຂອງທາງການເນາະ. ຫຼາຍຄົນຈະໄດ້ໃຫ້ຂໍ້ສົງໄສວ່າ ລາວຕໍ່ສູ້ກັບໃຜ ລາວປະທະກັບໃຜເນາະ. ອັນນີ້ກະແນ່ນອນແຫຼະ ຫຼາຍໆຄົນຕັ້ງຄຳຖາມວ່າ ປະທະກັບຝ່າຍສັດຕູທີ່ບໍ່ຊາບເນາະ ທີ່ບໍ່ຊາບຝ່າຍ. ອັນນີ້ທາງການກະໄດ້ອອກມາລາຍງານເນາະ ຫຼາຍໆຄົນກະອາດຈະບໍ່ຕ້ອງສົງໄສອີກຕໍ່ໄປເນາະ. ດຽວເຮົາຈະອ່ານເນື້ອໃນຂ່າວໃຫ້ທ່ານຜູ້ຊົມໄດ້ຟັງ. ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຢາເສບຕິດເນາະ. ກະຄືສະຫຼຸບແລ້ວ ທີ່ມີການປະທະກັນ ກະຄືປະທະກັບກຸ່ມຄ້າຢາເສບຕິດ ເຊິ່ງເປັນກຸ່ມຄົນລາວນຳກັນເອງເນາະທ່ານຜູ້ຊົມ. ເຊິ່ງເວລາປະມານ 4 ໂມງຂອງວັນທີ 3 ພຶດສະພາ 2025 ທີ່ຜ່ານມາ, ກອງຮ້ອຍປ້ອງກັນຊາຍແດນປະຈຳຢູ່ເມືອງປາກທາ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນໃກ້ກັບຊາຍແດນລາວໄທ ໃນຂອບເຂດພູຜາໝຸນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຢາເສບຕິດດັກສະກັດລັດຍິງ ດ້ວຍກຳລັງອາວຸດ. ຈາກນັ້ນຈຶ່ງເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ຕໍ່ກັບການປະທະກັບກຸ່ມແກ້ງຄ້າຢາເສບຕິດໃນຄັ້ງນີ້, ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນ ແລະ ໃນຂອບເຂດພື້ນທີ່ໃກ້ຄຽງ ແລະ ສາມາດຄວບຄຸມສະຖານະການເອົາໄວ້ໄດ້ ແລະ ສາມາດຈັບຕົວຜູ້ຕ້ອງຫາໄດ້ຈຳນວນສີ່ຄົນ. ສ່ວນພະນັກງານ ແລະ ນັກຮົບພວກເຮົາໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ. ຕໍ່ກັບເຫດການໃນຄັ້ງນີ້ ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ກັບພໍ່ແມ່ປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ ແລະ ໃນທົ່ວປະເທດ. ເຊິ່ງຜ່ານການຕິດຕາມເຫັນວ່າ ກຸ່ມແກ້ງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກລະຫວ່າງ ສປປ ລາວ ແລະ ປະເທດໄທ, ເຊິ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະທີ່ຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ລະບຽບຂອງກົດໝາຍປະຊາຊົນລາວ, ກໍຄືກົດໝາຍລະຫວ່າງຊາດອີກດ້ວຍ. ເຊິ່ງໃນປັດຈຸບັນເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າການໃນການຄວບຄຸມສະຖານະການ, ເຮັດໃຫ້ສະພາບມີຄວາມສະຫງົບ ແລະ ສືບຕໍ່ຕິດຕາມຊອກຫາຫົວໂປກໃຫຍ່ຂອງຂະບວນຄ້າຢາເສບຕິດຂອງກຸ່ມດັ່ງກ່າວ ເພື່ອມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ແລະ ພ້ອມກັນນີ້ຈຶ່ງຮຽກຮ້ອງມາຍັງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈຶ່ງຮັບຮູ້ເຂົ້າໃຈໃຫ້ການຮ່ວມມືກັບເຈົ້າໜ້າທີ່ ເພື່ອຕໍ່ຕ້ານການເຄື່ອນໄຫວ ແລະ ການທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນໃນສັງຄົມຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານຕ່າງໆ ເປັນຕົ້ນ ຂ່າວທີ່ບໍ່ສ້າງສັນ ແລະ ບໍ່ມີມູນຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການຈາກບັນດາສື່ຂອງກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທາງການຂອງລັດຖະບານ ສປປ ລາວ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ, ສ້າງການແຕກແຍກຄວາມສາມັກຄີ ແລະ ເພື່ອຮັກສາສາຍພົວພັນອັນດີງາມລະຫວ່າງສອງປະຊາຊົນ, ສອງປະເທດ, ລະຫວ່າງລາວ ແລະ ໄທ ທີ່ມີມາແຕ່ດົນນານໃຫ້ໝັ້ນຄົງຕະຫຼອດໄປ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ທາງເພຈປະເທດລາວເຂົາເຈົ້າໄດ້ຂຽນເອົາໄວ້ເນາະ ຕໍ່ກັບການລາຍງານຂອງທາງການເນາະ ຕໍ່ກັບການປະທະກັນຢູ່ທີ່ແຂວງບໍ່ແກ້ວ ຢູ່ທີ່ພູຜາໝຸນເນາະ ທີ່ມັນເກີດຂຶ້ນ. ເຊິ່ງແນ່ນອນມັນກໍສ້າງຄວາມແຕກຕື່ນໃຫ້ກັບປະຊາຊົນບັນດາເຜົ່າ ແລະກະທັງພາຍໃນ ແລະກະຕ່າງປະເທດເນາະ. ທາງປະເທດໄທເອງກໍໄດ້ຮັບຄວາມແຕກຕື່ນ ແລະກະໄດ້ກຽມພ້ອມກັບເຫດການນີ້ເຊັ່ນກັນເນາະ ເພາະວ່າທາງການໄທກະໄດ້ຕຽມກອງກຳລັງເນາະ ລາດຕະເວນຕາມຊາຍແດນລາວໄທ ຢູ່ທີ່ພູຜາໝຸນເນາະ. ອັນນີ້ກໍຖືວ່າເປັນເຫດການ ເປັນປາກົດການໜຶ່ງທີ່ເກີດຂຶ້ນຢູ່ໃນລາວ ແລະ ສ້າງຄວາມແຕກຕື່ນໃຫ້ກັບ ປະຊາຊົນລາວຢ່າງຫຼວງຫຼາຍ. ເຊິ່ງທາງການລາວກໍຍັງໄດ້ລາຍງານອີກເນາະວ່າ ກ່ອນທີ່ຈະເສບຂ່າວກະເສບຂ່າວຢ່າງມີສະຕິເນາະ, ເສບຂ່າວຈາກເພຈທີ່ເປັນເພຈທາງການຂອງ ສປປ ລາວ ເພື່ອໃຫ້ໄດ້ຂໍ້ມູນທີ່ແນ່ຊັດເນາະ, ບໍ່ແມ່ນເຮົາຈະເອົາຂໍ້ມູນໂພສໄປມົ້ວຊົ່ວກ່ອນເນາະ, ອັນນີ້ບໍ່ໄດ້ ເພາະວ່າມັນສ້າງຄວາມແຕກຕື່ນໃຫ້ກັບປະຊາຊົນຫັ້ນແຫຼະ. ແລະ ບັດນີ້ທຸກຄົນກໍອາດຈະຫາຍຂໍ້ສົງໄສແລ້ວເນາະວ່າ ລາວປະທະກັບໃຜຢູ່ທີ່ແຂວງບໍ່ແກ້ວເນາະ, ກໍຄືປະທະກັບກຸ່ມຄ້າຢາເສບຕິດເນາະ. ອາດຈະເປັນເພາະວ່າລາວຂັດຂວາງການລຳລຽງຂົນສົ່ງຢາເສບຕິດບໍ ແລະ ເຮັດໃຫ້ມີຂໍ້ຂັດແຍ່ງຍິງກັນ ຫຼືວ່າປະທະກັນເນາະ. ອັນນີ້ເຮົາຕັ້ງຂໍ້ສົງໄສເບິ່ງວ່າອາດຈະເປັນຍ້ອນວ່າທາງການລາວໄປກີດຂວາງເສັ້ນທາງລຳລຽງຂົນສົ່ງຢາເສບຕິດຂອງເຂົາເຈົ້າຫຼືບໍ່ ແລ້ວເຮັດໃຫ້ເຂົາເຈົ້າບໍ່ພໍໃຈ ແລ້ວເຮັດໃຫ້ເຂົາເຈົ້າມາປະທະ ມາລັດຍິງເຮົາແບບນີ້ຫຼືບໍ່ເນາະ. ອັນນີ້ຕັ້ງຂໍ້ສົງໄສເອົາໄວ້ຊື່ໆ. ແຕ່ໃດໆກໍຕາມ ທຸກຄົນກໍເສບຂ່າວຢ່າງມີສະຕິ ແລະ ກໍລະມັດລະວັງເນາະ ຫຼາຍໆຢ່າງໃນປາກົດການທີ່ມັນເກີດຂຶ້ນ ເພາະວ່ານັບມື້ໂລກນັບປ່ຽນໄປ ແມ່ນບໍ່ທ່ານຜູ້ຊົມ? ແລະ ກ່ອນອື່ນທາງຊ່ອງກໍຕ້ອງຂໍສະແດງຄວາມເສຍໃຈຕໍ່ກັບການສູນເສຍ ຕໍ່ກັບການປະທະກັນໃນຄັ້ງນີ້ເນາະ ເພາະວ່າມີຜູ້ເສຍຊີວິດຕາມການລາຍງານຂ່າວເນາະ ຂອງສື່ອື່ນໆ. ອັນນີ້ເຮົາກໍບໍ່ແນ່ໃຈວ່າມັນເປັນມູນຄວາມຈິງຫຼືບໍ່ເນາະ ທີ່ລາຍງານອອກມາວ່າມີຜູ້ເສຍຊີວິດສາມຄົນເນາະ. ອັນນີ້ກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ເສຍຊີວິດເນາະ.